ປາກຊ່ອງເຮົາເນາະ ຫ້ວຍຈຳປີເຮົາເນາະ ຖືວ່າເຂົາມີການເຮັດຂົວກັນເນາະ ມີການແປງຂົວໃໝ່ ເພາະວ່າຂົວເພແລ້ວ ຖືວ່າມີຫຼາຍໆຄົນເນາະເຂົ້າມາ ແຕ່ວ່າປະສົງກໍຊິມາ ກໍຍັງບໍ່ທັນໄປຮອດເທື່ອ ຂົວຍັງບໍ່ທັນສຳເລັດເນາະ ຂົວຫ້ວຍຈຳປີເມືອງປາກຊ່ອງເຮົາເນາະ ມີການເຮັດຂົວໃໝ່ເນາະ ຖືວ່າເປັນໃໝ່ແນ່ນອນເນາະ ຜູ້ໃດຊິມານີ້ ລົດໃຫຍ່ລົດຫຍັງເຮົາລະວັງເດີເນາະ ເພາະວ່າກຳລັງຊິແປງຂົວໃໝ່ທາງເມືອງປາກຊ່ອງເຮົາເນາະ ຫຼາຍໆຄົນເນາະ ປະສົງຊິພາໄປເບິ່ງເດີເດີເນາະ ກໍຖືວ່າເພິ່ນເຮັດຂົວໃໝ່ ໂອ້ ມີການງັດອອກໃໝ່ເດີພີ່ນ້ອງ ເພິ່ນມີການງັດອອກໃໝ່ ໃສ່ໂຕໃໝ່ໄດ໋ພີ່ນ້ອງເອີຍ ເບິ່ງເດີ ເມືອງປາກຊ່ອງເດີເນາະ ສ້ອມແຊມໃໝ່ເນາະ ຝາກກົດໄລກົດແຊເນາະ ກົດຄອມເມັນມາເດີ ເມືອງປາກຊ່ອງເຮົາ. ມີການງັດເອົາໂຕໃໝ່ ເອົາໂຕເກົ່າອອກເນາະ ແຕ່ວ່າມັນກໍຍັງດີຢູ່ ແຕ່ວ່າບໍ່ແໜ້ນໜາຖາວອນ ກໍເອົາໂຕໃໝ່ເຂົ້າມາ. ບັນຍາກາດເມືອງປາກຊ່ອງ ຂົວເດີ ຜູ້ໃດຊິມາກໍມາໄດ້ຢູ່ເນາະ ສຳລັບລົດຈັກລົດໃຫຍ່ເຮົາໄປບໍ່ທັນໄດ້ເດີ ລົດໃຫຍ່ເຮົາເດີ ຍັງມີການສ້ອມແຊມຢູ່. ມືຈັກ ມືຈັກ ໃສ່ລະມືຈັກ ໂອ້ ຍັງແປງຢູ່. ຝາກກົດໄລກົດແຊເດີ ໃຜຢູ່ໃນນີ້ ເວທີນີ້ເດີ. ມັນຍັງຄາຢູ່ ເອີ. ໂອ້ ເນາະ ຖືວ່າຕະປູ 10 ຕະປູ 20 ເຮົາກໍຖືວ່າອອກເບິດເນາະ. ເອົາເພັດ ທາງຫົວໜ້າເພິ່ນກໍມາ. ລົດຕິດກັນເປັນແຖວພີ່ນ້ອງເນາະ ສຳລັບລົດໃຫຍ່ເນາະ ລົດຈັກນີ້ໄປໄດ້ຢູ່ເດີ ລົດຈັກເດີ ແຕ່ວ່າລົດໃຫຍ່ເຮົາໄປບໍ່ທັນໄດ້ ເພາະວ່າທາງທີມງານເພິ່ນກໍຍັງງັດແງະກັນຢູ່ພີ່ນ້ອງເອີຍ ງັດໄປງັດມາລະວັງເຈີຄຳເດີ ປັນກັນເດີ ເສັ້ນບັກໃຫຍ່ໆຢູ່ຫັ້ນ. ໂອ້ ຫົວໜ້າເພິ່ນເອີ້ນເດີ ຫົວໜ້າເພິ່ນເອີ້ນເດີ ຫົວໜ້າຄີບອດເອີ້ນເດີ ເພິ່ນກໍມາຄືກັນໄດ໋ ບໍ່ແມ່ນເພິ່ນບໍ່ໄດ້ມາໄດ໋. ພ້ອມໃຈສາມັກຄີຄືພະລັງ ເພິ່ນວ່າເນາະ ຊາວເມືອງປາກຊ່ອງເພິ່ນສາມັກຄີກັນເຮັດຂົວໃໝ່.